朋友们，大家好，欢迎来到跟家浩学习汉语的汉语课堂。 ສະບາຍດີທຸກຄົນ, ຍິນດີຕ້ອນຮັບທ່ານເຂົ້າສູ່ຫ້ອງຮຽນພາສາຈີນຂອງບ່າວແທບ. ມື້ນີ້ເປັນ EP ທີ່ພິເສດຫຼາຍເນາະ, ພິເສດແນວໃດ? ຍ້ອນວ່າມື້ນີ້ເນາະ ບ່າວຊິເອົາຄຳສັບປະໂຫຍກຕ່າງໆ ທີ່ກ່ຽວກັບການສຳພາດວຽກ ຫຼືວ່າປະໂຫຍກທີ່ເພິ່ນມັກຖາມ ຫຼືວ່າມັກໃຊ້ໃນການສຳພາດວຽກ ມາແນະນຳໃຫ້ກັບທຸກຄົນເນາະ. ຫວັງວ່າຈະເປັນປະໂຫຍດທີ່ດີໃຫ້ແກ່ຜູ້ທີ່ຈະໄປສຳພາດວຽກ ຫຼືວ່າຜູ້ທີ່ຈະໄປສະໝັກວຽກຢູ່ໃນບໍລິສັດຂອງປະເທດຈີນ ຫຼືວ່າບໍລິສັດຈີນທີ່ມາລົງທຶນຢູ່ໃນປະເທດລາວເຮົາເນາະ. ເຮົາມາເບິ່ງນຳກັນວ່າມີປະໂຫຍກໃດແດ່ເນາະ ທີ່ເພິ່ນນຳໃຊ້ຕະຫຼອດ ຫຼືວ່າເພິ່ນຈະມັກຖາມໃນເວລາສຳພາດວຽກ. ພວກເຮົາມາເບິ່ງພ້ອມກັນເລີຍ. ຕົວທີໜຶ່ງ，中国公司正在招聘。中国公司正在招聘。 ບໍລິສັດຈີນກຳລັງເປີດຮັບສະໝັກພະນັກງານ. ບໍລິສັດຈີນກຳລັງເປີດຮັບສະໝັກພະນັກງານ. 我想去中国公司应聘。我想去中国公司应聘。 ຂ້ອຍຢາກໄປສະໝັກວຽກທີ່ບໍລິສັດຈີນ. ຂ້ອຍຢາກໄປສະໝັກວຽກທີ່ບໍລິສັດຈີນ. 我们公司的很多部门还缺人。我们公司的很多部门还缺人。 ຫຼາຍພະແນກຂອງບໍລິສັດເຮົາຍັງຂາດບຸກຄະລາກອນ. ຫຼາຍພະແນກຂອງບໍລິສັດເຮົາຍັງຂາດບຸກຄະລາກອນ. 我投简历了，明天就是面试。我投简历了，明天就是面试。 ຂ້ອຍສົ່ງຊີວະປະຫວັດແລ້ວ, ມື້ອື່ນກໍຈະໄປສຳພາດ. ຂ້ອຍສົ່ງຊີວະປະຫວັດແລ້ວ, ມື້ອື່ນກໍຈະໄປສຳພາດ. 请向我们介绍一下自己。请向我们介绍一下自己。 ເຊີນແນະນຳຕົວເອງໃຫ້ກັບພວກເຮົາແດ່. ເຊີນແນະນຳຕົນເອງໃຫ້ກັບພວກເຮົາແດ່. 你来公司的交通方便吗？你来公司的交通方便吗？ ການເດີນທາງມາບໍລິສັດຂອງພວກເຮົາສະດວກບໍ່? ການເດີນທາງມາບໍລິສັດຂອງພວກເຮົາສະດວກບໍ່? 你对我们公司有多了解？你对我们公司有多了解？ ເຈົ້າເຂົ້າໃຈບໍລິສັດຂອງພວກເຮົາຫຼາຍປານໃດ? ເຈົ້າເຂົ້າໃຈບໍລິສັດຂອງພວກເຮົາຫຼາຍປານໃດ? 你来我们公司求职的原因是什么？你来我们公司求职的原因是什么？ ສາເຫດທີ່ມາສະໝັກວຽກທີ່ບໍລິສັດຂອງພວກເຮົາແມ່ນຫຍັງ? ສາເຫດທີ່ມາສະໝັກວຽກທີ່ບໍລິສັດຂອງພວກເຮົາແມ່ນຫຍັງ? 为什么你认为自己适合这个工作？为什么你认为自己适合这个工作？ ເປັນຫຍັງເຈົ້າຈຶ່ງຄິດວ່າຕົນເອງເໝາະສົມກັບວຽກນີ້? ເປັນຫຍັງເຈົ້າຈຶ່ງຄິດວ່າຕົນເອງເໝາະສົມກັບວຽກນີ້? 按照你的理解，你认为这个职业有哪些职责？按照你的理解，你认为这个职业有哪些职责？ ຕາມຄວາມເຂົ້າໃຈຂອງເຈົ້າ, ເຈົ້າຄິດວ່າອາຊີບນີ້ຄວນມີຈັນຍາບັນຫຍັງແດ່? ຕາມຄວາມເຂົ້າໃຈຂອງເຈົ້າ, ເຈົ້າຄິດວ່າອາຊີບນີ້ຄວນມີຈັນຍາບັນຫຍັງແດ່? 如果你有机会来我们公司，你认为你能为公司做些什么？如果你有机会来我们公司，你认为你能为公司做些什么？ ຖ້າເຈົ້າມີໂອກາດມາເຮັດວຽກທີ່ບໍລິສັດພວກເຮົາ, ເຈົ້າຄິດວ່າຕົນເອງສາມາດເຮັດຫຍັງໃຫ້ກັບບໍລິສັດໄດ້ແດ່? ຖ້າເຈົ້າມີໂອກາດມາເຮັດວຽກທີ່ບໍລິສັດພວກເຮົາ, ເຈົ້າຄິດວ່າຕົນເອງສາມາດເຮັດຫຍັງໃຫ້ກັບບໍລິສັດໄດ້ແດ່? 你认为你和其他求职者有什麼不一樣的地方？你認為你和其他求職者有什麼不一樣的地方？ ເຈົ້າຄິດວ່າຕົນເອງມີຈຸດແຕກຕ່າງກັບຜູ້ສະໝັກຄົນອື່ນໆແນວໃດ? ເຈົ້າຄິດວ່າຕົນເອງມີຈຸດແຕກຕ່າງກັບຜູ້ສະໝັກຄົນອື່ນໆແນວໃດ? 你如何面對焦慮或者工作中的壓力？你如何面對焦慮或者工作中的壓力？ ເຈົ້າຈະປະເຊີນໜ້າກັບຄວາມສັບສົນ ແລະ ຄວາມກົດດັນຂອງວຽກງານແນວໃດ? ເຈົ້າຈະປະເຊີນໜ້າກັບຄວາມສັບສົນ ແລະ ຄວາມກົດດັນຂອງວຽກງານແນວໃດ? 你可以出差或者去外地工作嗎？你可以出差或者去外地工作嗎？ ເຈົ້າສາມາດອອກວຽກນອກ ຫຼື ເຮັດວຽກຕ່າງແຂວງໄດ້ບໍ່? ເຈົ້າສາມາດອອກວຽກນອກ ຫຼື ເຮັດວຽກຕ່າງແຂວງໄດ້ບໍ່? 你平時有什麼業餘愛好？你平時有什麼業餘愛好？ ປົກກະຕິເຈົ້າມີກິດຈະກຳຍາມວ່າງຫຍັງແດ່? ປົກກະຕິເຈົ້າມີກິດຈະກຳຍາມວ່າງຫຍັງແດ່? 你的優點或者缺點是什麼？你的優點或者缺點是什麼？ ຂໍ້ດີ ແລະ ຂໍ້ດ້ອຍຂອງເຈົ້າແມ່ນຫຍັງ? ຂໍ້ດີ ແລະ ຂໍ້ດ້ອຍຂອງເຈົ້າແມ່ນຫຍັງ? 你生命中最成功的事情是什麼？你生命中最成功的事情是什麼？ ເລື່ອງທີ່ປະສົບຜົນສຳເລັດທີ່ສຸດໃນຊີວິດຂອງເຈົ້າແມ່ນຫຍັງ? ເລື່ອງທີ່ປະສົບຜົນສຳເລັດທີ່ສຸດໃນຊີວິດຂອງເຈົ້າແມ່ນຫຍັງ? 你的人生目標是什麼？你的人生目標是什麼？ ເປົ້າໝາຍຊີວິດຂອງເຈົ້າແມ່ນຫຍັງ? ເປົ້າໝາຍຊີວິດຂອງເຈົ້າແມ່ນຫຍັງ? 你期望的薪資是多少？你期望的薪資是多少？ ເຈົ້າຄາດຫວັງຢາກໄດ້ເງິນເດືອນເທົ່າໃດ? ເຈົ້າຄາດຫວັງຢາກໄດ້ເງິນເດືອນເທົ່າໃດ? 你什麼時候可以開始工作？你什麼時候可以開始工作？ ຕອນໃດເຈົ້າຈຶ່ງສາມາດມາເລີ່ມເຮັດວຽກໄດ້? ຕອນໃດເຈົ້າຈຶ່ງສາມາດມາເລີ່ມເຮັດວຽກໄດ້? 你通過哪個渠道知道招聘信息？你通過哪個渠道知道招聘信息？ ເຈົ້າຮູ້ຂ່າວການສະໝັກວຽກຜ່ານຊ່ອງທາງໃດ? ເຈົ້າຮູ້ຂ່າວການສະໝັກວຽກຜ່ານຊ່ອງທາງໃດ? 你想獨立工作或團隊工作？你想獨立工作或團隊工作？ ເຈົ້າຢາກເຮັດວຽກແບບດ່ຽວ ຫຼື ແບບເປັນທີມ? ເຈົ້າຢາກເຮັດວຽກແບບດ່ຽວ ຫຼື ແບບເປັນທີມ? 你還有什麼想問的問題嗎？你還有什麼想問的問題嗎？ ເຈົ້າຍັງມີຄຳຖາມຫຍັງຢາກຖາມຕື່ມອີກບໍ່? ເຈົ້າຍັງມີຄຳຖາມຫຍັງຢາກຖາມຕື່ມອີກບໍ່? 感謝你來參加我們的招聘會。感謝你來參加我們的招聘會。 ຂອບໃຈເຈົ້າທີ່ມາເຂົ້າຮ່ວມງານສະໝັກວຽກຂອງພວກເຮົາໃນມື້ນີ້. ຂອບໃຈເຈົ້າທີ່ມາເຂົ້າຮ່ວມງານສະໝັກວຽກຂອງພວກເຮົາໃນມື້ນີ້. 一個星期後，我們通知面試的結果。一個星期後，我們通知面試的結果。 ຫຼັງຈາກອາທິດໜຶ່ງ, ພວກເຮົາຈຶ່ງຈະແຈ້ງຜົນການສຳພາດ. ຫຼັງຈາກອາທິດໜຶ່ງ, ພວກເຮົາຈຶ່ງຈະແຈ້ງຜົນການສຳພາດ. ແລະ ທັງໝົດທີ່ຜ່ານໄປນັ້ນກໍເປັນປະໂຫຍກ ແລະ ກໍເປັນປະໂຫຍກຄຳຖາມ ຫຼືວ່າປະໂຫຍກຕ່າງໆ ທີ່ເຮົາມັກໃຊ້ໃນເວລາສຳພາດວຽກ ຫຼືວ່າເວລາທີ່ເຮົາໄປສະໝັກວຽກຕ່າງໆ. ຫວັງວ່າຈະເປັນບົດຮຽນທີ່ດີໃຫ້ກັບທຸກຄົນ. ຖ້າວ່າວິດີໂອນີ້ມີປະໂຫຍດ ກໍຢ່າລືມກົດຕິດຕາມ, ກົດໄລ ແລະ ກົດແຊໃຫ້ກັບໝູ່ເພື່ອນຂອງພວກເຮົາໄດ້ຮຽນ ແລະ ໄດ້ຮູ້ຈັກໄວ້ພ້ອມ. ແລ້ວພວກເຮົາພົບກັນໃນວິດີໂອຕໍ່ໄປ.